ລ້ວຕອນທີ່ລາວກຳລັງຊອກຫາອາຫານຢູ່ນັ້ນ ໝາປ່າໄດ້ເຫັນໜູ ຊຶ່ງຍ່າງຊອກຫາອາຫານ ລາວໄດ້ແລ່ນໄປຕາມ ແລ້ວລາວກໍຍ່າງໄປຕາມຊ້າໆ ເພື່ອບໍ່ໃຫ້ໜູຕົວທີໜຶ່ງຮູ້ໂຕ. ແຕ່ວ່າໜູຕົວທີໜຶ່ງໄດ້ຍິນສຽງໝາປ່າແລ່ນຕາມ ເລີຍຍ່າງຕາມ. ລາວກໍເລີຍເຫັນອາຫານແລ້ວ ລາວກໍເລີຍແລ່ນໄປກິນອາຫານ. ຕອນນີ້ລາວກຳລັງກິນອາຫານຢູ່. ຈາກນັ້ນ ຕອນທີໜຶ່ງກິນອາຫານແລ້ວ ລາວກໍໄດ້ແລ່ນເຂົ້າບ້ານເພື່ອໄປບ້ານຂອງຄະກຳລາວ. ລາວອັດປະຕູເອົາໄວ້ ກັນໃຫ້ໝາປ່າເຂົ້າ. ໝາປ່າກໍເລີຍຖາມວ່າ ເປັນຫຍັງເຈົ້າຄືອັດປະຕູກັນບໍ່ໃຫ້ຂ້ອຍເຂົ້າໄປ? ເປັນຫຍັງເຈົ້າຄືອັດປະຕູກັນບໍ່ໃຫ້ຂ້ອຍເຂົ້າໄປ? ທີໜຶ່ງໄດ້ຕອບວ່າ ຂ້ອຍຮູ້ດີວ່າເຈົ້າຈະກິນຂ້ອຍ. ຂ້ອຍຮູ້ດີວ່າເຈົ້າຈະກິນຂ້ອຍ. ໝາປ່າໄດ້ບອກວ່າ ຂ້ອຍບໍ່ກິນເຈົ້າດອກ. ຂ້ອຍບໍ່ກິນເຈົ້າດອກ. ທີໜຶ່ງໄດ້ຕອບວ່າ ເຈົ້າຕົວະຂ້ອຍ. ເຈົ້າຕົວະຂ້ອຍ. ໝາປ່າໄດ້ເປົ່າຟາດຄະກຳ. ລະຫວ່າງທາງທີ່ໜູຕົວທີໜຶ່ງກຳລັງແລ່ນໄປຫາໜູຕົວທີສອງ ລາວໄດ້ໂທຫາ. ໜູຕົວທີໜຶ່ງບອກວ່າ ຂ້ອຍຢາກຂໍໄປຢູ່ບ້ານເຈົ້າແດ່. ທີສອງເຮັດໂຕກັນປະຕູບໍ່ໃຫ້ໃຜເຂົ້າ. ຕົວທີໜຶ່ງບອກວ່າ ມີໝາປ່າຕົວໜຶ່ງແລ່ນໄລ່ຂ້າຂ້ອຍ. ໝາປ່າຕົວໜຶ່ງແລ່ນໄລ່ຂ້າຂ້ອຍ. ເຮີ້ຍ ໝາປ່າໄດ້ຖາມວ່າ ໄຂປະຕູໃຫ້ຂ້ອຍແດ່. ໄຂປະຕູໃຫ້ຂ້ອຍແດ່. ຕົວທີສອງລາວຕອບວ່າບໍ່ ຍ້ອນວ່າລາວຢ້ານໝາປ່າຈະໂຈມຕີຕົວທີໜຶ່ງ. ຕົວທີໜຶ່ງເລີຍບອກວ່າ ເຂົາກຽມໂຕໂທຫາຕົວທີສາມເລີຍ ເພື່ອໄວ້ວ່າບ້ານຕັ້ງຖືກທຳລາຍ. ຈາກນັ້ນໝາປ່າເລີຍໃຈຮ້າຍ ລາວເລີຍພະຍາຍາມທີ່ຈະເປົ່າລົມສຸດແຮງ. ແຕ່ວ່າໜູຕົວທີໜຶ່ງກັບໜູຕົວທີສອງນັ້ນ ກໍໄດ້ມີອາການຊັອກ ຍ້ອນວ່າໄດ້ຍິນສຽງເປົ່າ. ໝາປ່າເປົ່າບ້ານຕັ້ງ ບ້ານຕັ້ງກະແຈກກະຈາຍ. ລະຫວ່າງນັ້ນ ໜູຕົວທີໜຶ່ງກັບໜູຕົວທີສອງໄດ້ແຊັດເມເສດໄປຫາໜູຕົວທີສາມ. ໜູຕົວທີສາມໄດ້ຮັບຂໍ້ຄວາມຈາກໜູຕົວທີໜຶ່ງກັບໜູຕົວທີສອງ ກໍເລີຍສົ່ງຂໍ້ຄວາມບອກວ່າ ເຂົ້າມາບ້ານຂ້ອຍໄດ້ເລີຍ ຂ້ອຍເປີດປະຕູຖ້າໄວ້ແລ້ວ. ໝາປ່າໄດ້ຖາມໃຫ້ໜູຕົວທີສາມ ຖາມໜູຕົວທີສາມວ່າ ເປີດປະຕູໃຫ້ຂ້ອຍແດ່. ໜູໂຕນັ້ນຕອບວ່າບໍ່. ໝາປ່າບອກວ່າ ຄັນເຈົ້າເປີດປະຕູໃຫ້ຂ້ອຍ ຂ້ອຍຊິເອົາຂະໜົມໃຫ້. ແຕ່ໜູຕົວທີໜຶ່ງກັບໜູຕົວທີສອງ ໜູຕົວທີສາມບອກວ່າບໍ່ ແລ້ວວ່າໜູຕົວທີສາມລວຍ ລາວມີອາຫານໂຄດຫຼາຍ ລາວກິນໂຄດຕຸ້ຍ ແລະ ເປັນບ້ານລາວຄືຫຼັງໃຫຍ່. ໝາປ່າຕອບວ່າ ເປັນຫຍັງເຈົ້າຄືບໍ່ໄຂປະຕູໃຫ້ຂ້ອຍ? ເປັນຫຍັງເຈົ້າຄືບໍ່ໄຂປະຕູໃຫ້ຂ້ອຍ? ໜູໂຕຕອບວ່າ ຂ້ອຍຮູ້ວ່າເຈົ້າພະຍາຍາມທີ່ຈະກິນເຮົາ. ຂ້ອຍຮູ້ວ່າເຈົ້າພະຍາຍາມທີ່ຈະກິນເຮົາ. ໝາປ່າເລີຍໃຈຮ້າຍ ພະຍາຍາມທີ່ຈະເປົ່າບ້ານ ເປົ່າຈັ່ງໃດກໍເປົ່າບໍ່ໄດ້ ຍ້ອນວ່າບ້ານໂຕະເປັນບ້ານທີ່ແຂງແຮງທີ່ສຸດ ແລະກໍຫຼັງໃຫຍ່ທີ່ສຸດ. ຈາກນັ້ນໝາປ່າເລີຍປີນຂຶ້ນຫຼັງຄາ. ໂຕໄດ້ຕົກນ້ຳຮ້ອນເອົາໄວ້ຢູ່ໃນແຖວນັ້ນ. ຈາກນັ້ນໝາປ່າພະຍາຍາມຫຼົບເຂົ້າໄປໃນປ່ອງໄຟ ແຕ່ວ່າລາວບໍ່ຮູ້ວ່າມີນ້ຳຮ້ອນຢູ່ຫັ້ນ ລາວເລີຍຮ້ອງອອກມາ ຮ້ອງດ້ວຍຄວາມເຈັບປວດ. ແລ້ວຂຶ້ນມາ ໂດດຂຶ້ນໄປໃນກາງອາກາດ ແລ້ວຕົກລົງມາ ຂາຫັກ ແຂນຫັກ ຄໍຫັກ ກົ້ນຫັກ ຫຼັງຫັກ ຄໍຫັກ ທຸກຢ່າງໃນຮ່າງກາຍຫັກ.